ໂດຍພໍດີວ່າມີໝູ່ຫຼາຍຄົນໃນເຟສບຸກນະ ທີ່ເອີ້ນວ່າທັກເຂົ້າມາ ແລະກໍຢາກໃຫ້ອາໝີເນາະ ເປັນຄົນໜຶ່ງທີ່ຊ່ອຍໃນສື່ໃນເລື່ອງຂອງຄຳວ່າທໍ້. ມື້ນີ້ລອງຖາມໃຈຕົວເອງເບິ່ງແມ ເວລາເຮົາປະຕິບັດອີ່ຫຍັງ ເຮັດອີ່ຫຍັງຢູ່ ແລ້ວຄັ້ງທີໜຶ່ງ ຄັ້ງທີສອງ ຄັ້ງທີສາມ ມັນບໍ່ກໍ່ເກີດແຫ່ງຄວາມສຳເລັດ ບໍ່ໄດ້ຕາມຄາດໝາຍຂອງຕົວເອງ ແລ້ວສຸດທ້າຍມາກໍເກີດຄຳວ່າບໍ່ຢາກໄປຕໍ່ ຫຼືຢາກຢຸດ. ຄວາມໝາຍຂອງຄຳວ່າທໍ້ຄືຄຳນີ້ແຫຼະ. ສະນັ້ນປະເດັນທີ່ຈະມາເລົ່າ ແລະກໍຈະມາໃຫ້ກຳລັງໃຈກໍຄືວ່າ ຖ້າທ່ານເຮັດຫຍັງໄປແລ້ວ ເກີດຂໍ້ທີໜຶ່ງ ຂໍ້ສອງ ຂໍ້ສາມ ເຮັດແລ້ວລົ້ມ ລົ້ມແລ້ວທ່ານກໍຕ້ອງລຸກ ຈະລົ້ມເປັນ 10 ເທື່ອ 20 ເທື່ອ ກໍຕ້ອງລຸກໃຫ້ໄດ້. ຖ້າທ່ານຢາກຈະປະສົບຄວາມສຳເລັດໃນອີ່ຫຍັງກໍແລ້ວແຕ່ທີ່ຕ້ອງສູງໆ ທີ່ຕ້ອງແລກດ້ວຍຄຳວ່າສຳເລັດ ແລະມີຄວາມສຸກ, ທ່ານກໍຕ້ອງຍອມຮັບໃນສິ່ງທີ່ລົ້ມເຫຼວສາກ່ອນ. ຢ່າໄປເອື້ອອີງ, ຢ່າໄປຫວັງເພິ່ງໃຜທັງໝົດ. ບໍ່ມີໃຜສາມາດທີ່ຈະຊ່ອຍເຮົາໃຫ້ປະສົບຄວາມສຳເລັດໄດ້ນອກຈາກຕົວເຮົາເອງ. ຄົນສ່ວນຫຼາຍມັກຈະຄິດວ່າເວລາເຮັດໄປແລ້ວບໍ່ສຳເລັດ, ເມື່ອມັນເກີດອາການນັ້ນແລ້ວ ບາດນີ້ເປັນຫຍັງໝູ່ຄືບໍ່ເບິ່ງເຮົາ? ເປັນຫຍັງຜູ້ນັ້ນຄືບໍ່ຊ່ອຍເຮົາ? ພໍເລີ່ມມີຄວາມຄິດແບບຊີ້ປຶບ ເກີດຄວາມຮູ້ສຶກວ່າເຊົາຊະ ແລະປ່ຽນອາຊີບໃໝ່, ທັງໆທີ່ອາຊີບຕົວເອງກຳລັງເຮັດຢູ່ຕອນນີ້ນະ ກຳລັງຍ່າງໄປແບບເປັນຂັ້ນເປັນຕອນໄປແລ້ວ, ແຕ່ທ່ານຄິດວ່າມັນໄປບໍ່ໄດ້ ພຽງເພາະຄວາມຮູ້ສຶກຂອງຕົວເອງ. ຄົນສຳເລັດເພິ່ນບອກວ່າຈັ່ງຊີ້, ຄົນເຮົານີ້ ໜຶ່ງຄົນນີ້ ຄວາມສາມາດເຕັມ 100 ເປີເຊັນ, ເຮົາເອົາມາໃຊ້ຈັກເປີເຊັນ? 3 ເປີເຊັນ 4 ເປີເຊັນ 5 ເປີເຊັນ. ແນ່ນອນແຫຼະ ຖ້າມື້ນີ້ທ່ານເອງຢາກຈະປະສົບຄວາມສຳເລັດໃນລະດັບທີ່ທ່ານຕ້ອງສູງຂຶ້ນ ສູງຂຶ້ນ ສູງຂຶ້ນ, ແຕ່ທ່ານແລກດ້ວຍຄວາມສາມາດທີ່ 3 4 5 ເປີເຊັນ, ມັນກໍບໍ່ສາມາດທີ່ຈະປະສົບຄວາມສຳເລັດໃນລະດັບສູງໄດ້. ທ່ານຕ້ອງຝຶກອີກ, ອົດທົນອີກ, ຝືນ. ຄຳວ່າຝືນກໍຄືຝືນເຮັດໃນສິ່ງທີ່ເຮົາຄິດວ່າມັນເປັນໄປບໍ່ໄດ້ ແລະຝືນມັນ. ຝືນຫຍັງ? ຝືນທຳລາຍສະຖິຕິ. ສະຖິຕິມີເອົາໄວ້ເຮັດຫຍັງ? ຄຳນີ້ເປັນຄຳໜຶ່ງທີ່ອາໝີເອງເນາະ ຈື່ໃສ່ໃຈຕົວເອງສະເໝີ. ກ່ອນທີ່ອາໝີຈະມາເວົ້າໃນເລື່ອງຂອງປະເດັນຄຳວ່າທໍ້ ແລະຫ້າມຖອຍ, ອາໝີເອງເປັນຄົນໜຶ່ງທີ່ເຈີສະພາບຄວາມກົດດັນ, ຄົນເວົ້າໃຫ້, ຄວາມລົ້ມເຫຼວ ແລ້ວກໍຄິດຊິລົ້ມເລີກ, ບໍ່ຢາກຕໍ່, ເຊົາ, ບໍ່ໄຫວ, ມັນບໍ່ແມ່ນເຮົາ. ເຄີຍເຈີ ແລ້ວກໍເຄີຍມີຄວາມຮູ້ສຶກນັ້ນມາ ແລ້ວກໍເອົາຄວາມຮູ້ສຶກນັ້ນນະ ມາຕອກຢ້ຳຕົວເອງສະເໝີວ່າ ຖ້າຢາກຈະໃຫ້ຕົວເອງເກີດຄວາມສຳເລັດໃນລະດັບໜຶ່ງ, ມື້ນີ້ຕ້ອງອອກໂຕກ່ອນເນາະວ່າ ຕົວເອງກໍບໍ່ໄດ້ເຖິງຂັ້ນວ່າລ່ຳລວຍ ຫຼືມີຄວາມສຳເລັດສູງແລ້ວ, ແຕ່ອາໝີໄດ້ປະຕິບັດຄຳເວົ້າທີ່ອາໝີໄດ້ເຮັດມາ. ອາໝີຄິດບວກ. ເມື່ອເກີດຄວາມຄິດບວກປຶບ ເລື້ອຍໆ ເລື້ອຍໆ ເຊື່ອບໍ່ວ່າອາໝີສາມາດຕັ້ງໂຕພາຍໃນ 1 ປີ ຈາກທີ່ຕົວເອງບໍ່ມີຫຍັງເລີຍ. ຄິດວ່າມັນເປັນໄປບໍ່ໄດ້. ຕອນນັ້ນກໍຫວັງເດ້ ຕ້ອງໃຫ້ຜູ້ນັ້ນຊ່ອຍເຮົາ, ຕ້ອງໃຫ້ຜູ້ນີ້ດຶງເຮົາ. ພໍເຮົາແຮງຫວັງຫຼາຍໆ ແລ້ວຄວາມຫວັງບໍ່ເປັນຈິງຫັ້ນນະ ເຮົາຈະທຸກ ແລະກໍເລີ່ມເລີກເຊົາ. ປ່ຽນເນາະທ່ານເນາະ, ປ່ຽນແນວຄວາມຄິດ. ເຂົາບອກວ່າມື້ນີ້ມີຄົນສຳເລັດເນາະ ທີ່ເພິ່ນເລົ່າສູ່ຟັງເນາະ. ຖ້າມື້ນີ້ເຮົາເອົານິ້ວຊີ້ຂອງເຮົານີ້ ຖ້າມື້ນີ້ເຮົາຊີ້ມາໃສ່ຕົວເອງແບບນີ້ນະ ເປັນການຂ້າຕົວເອງຕາຍ. ແຕ່ຖ້າຊີ້ໄປທາງໜ້າ, ເປົ້າໝາຍຄືຄວາມສຳເລັດຄືທາງໜ້າ, ຄວາມສຳເລັດນັ້ນກໍບໍ່ໄກເກີນ. ຝາກເປັນກຳລັງໃຈໃຫ້ກັບຄົນລຸ້ນໃໝ່ ຫຼືໃຜກໍແລ້ວແຕ່ທີ່ກຳລັງທຸກໃຈ, ທໍ້, ບໍ່ວ່າຈະເປັນເລື່ອງການເຮັດວຽກ, ການຮຽນ ຫຼືຄວາມຮັກ, ກໍຂໍໃຫ້ທຸກຄົນຄິດບວກ ແລະປ່ຽນທັດສະນະຄະຕິຂອງຕົວເອງ. ພຽງເທົ່ານີ້ ຄວາມສຳເລັດກໍບໍ່ໄກເກີນ. ຄວາມພະຍາຍາມບາງຢ່າງມັນກໍບໍ່ກໍ່ເກີດແຫ່ງຄວາມສຳເລັດໃດໆ, ແຕ່ທຸກຄວາມສຳເລັດກໍລ້ວນແລ້ວເກີດຈາກຄວາມພະຍາຍາມທັງໝົດ. ຂໍໃຫ້ທ່ານໃດທີ່ຟັງຄລິບນີ້ ຈົ່ງປະສົບຄວາມສຳເລັດໃນທຸກໜ້າທີ່ການງານ. ຂໍໃຫ້ມີສຸຂະພາບແຂງແຮງ, ລ່ຳລວຍ, ຈະເລີນຮຸ່ງເຮືອງຕະຫຼອດປີ ແລະຕະຫຼອດໄປ. ມັກ ຢ່າລືມກົດໄລ, ຖືກໃຈກໍຢ່າລືມແຊ. ສຳລັບມື້ນີ້ ຂໍລາກັນໄປກ່ອນ. ຂອບໃຈ, ສະບາຍດີ.